ເຕັມ. ເດີ. ຊອກບໍ່ອອກນະ. ອັນນີ້ດອກກຳລັງບານ ດອກຈູມ. ອັນນີ້ມັນສີເຫຼືອງແມ່ນບໍ່? ສີເຫຼືອງກໍໃສ່ແຊກິນ. ມັນກໍມີການນຳ. ອັນນີ້ດອກຈູມນີ້ ເຫັນບໍ່? ດອກຈຳປາເປັນດອກຈູມໆ ນັ້ນເນາະ ເຫັນບໍ່? ອັນນີ້ກໍໃບມັນ ນີ້ກໍໃບມັນ. ມັນກໍແຊວໄປຊີ້ເລີຍ ແຊວຄືຂ້ອຍແຊວ. ເປັນໃບດອກໄມ້ຕັ້ງເນາະ. ເອີ ດອກໄມ້. ທີ່ຈິງຢາກໃສ່ໃບນີ້ກໍໄດ້ ອັນນີ້ດອກຈຳປາ. ບັດນີ້ອັນຈຳປາ ອັນນີ້ແບບໜຶ່ງເນາະ ມີຫຼາຍແບບນີ້. ຖ້າແບບນີ້ແຕ້ມຈັ່ງຊີ້ ອັນນີ້ແບບນີ້ ນີ້ແບບຊີ້ ແບບຊີ້ຈະແຕ້ມງ່າຍ ແຕ່ວ່າຕ້ອງຮັກສາໄລຍະ. ຢາກໃຫ້ແຕ້ມຮູ ເຮົາຕ້ອງ ຢາກໃຫ້ມັນກົມ ເຮົາຕ້ອງກະໄລຍະນີ້ກ່ອນ ກະໄລຍະຫ່າງໝຸ່ນໆ ແລ້ວກໍຈຶກກາງນີ້ ແລ້ວກໍແບ່ງ ມີຫ້າກີບເນາະ ດອກຈຳປາເນາະ ໜຶ່ງ ສອງ ສາມ ສີ່ ຫ້າ ນີ້ ແລ້ວກໍກະຄ່ອຍໆ ໂອ້ຍ ຊໍນີ້ກ່ອນ ນີ້ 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 ມັນນະ ຂ້ອຍເອົາຊໍລືມ. ດອກຈຳປາບໍ່? ອັນນີ້ເຮົາຖ່າຍທາງເທິງມາ ດອກຈຳປາ ເຮົາເບິ່ງທາງເທິງມາ. ນີ້ ແລ້ວກໍຄລິກ ອັນນີ້ເກສອນສີເຫຼືອງມັນຫັ້ນ ມັນມີຄລິກ ໃສ່ນີ້. ແລ້ວບັດນີ້ກໍຢາກໃຫ້ມັນງາມ ເອົາດອກຈູມໃສ່ ອັນດອກຈູມ ດອກຈູມເນາະ ໃບໄມ້ໃສ່ເນາະ ໃບໄມ້ນີ້ ເຮັດໂຄ້ງ ບໍ່ຕ້ອງແຕ້ມ ເຮັດ ບໍ່ຕ້ອງແຕ້ມຊື່ ຄັນຊື່ແລ້ວມັນຄືແຂງບໍ່ງາມ ເຮັດອ່ອນໆ ຊໍນີ້ ໃບມັນ ແບບນີ້ຄືຊິຫວານ ຊໍນີ້ກໍຊິໝົດລະ ປູເຂົ້ານີ້ ເອົານີ້ເຕີມໃບໄມ້ນະ. ນີ້ຕື່ມ ນີ້ ແລ້ວກໍເຮັດລາຍຂອບມັນໃສ່ ຂອບນີ້ ອາດຈະຂຽນໃສ່ວ່າ ອັນນີ້ຂຽນວ່າ ລາວ ປະເທດລາວກໍໄດ້ ແລ້ວຫຼວງພະບາງກໍໃສ່ ຄືຂ້ອຍສ່ວນຫຼາຍຂ້ອຍໃສ່ຫຼວງພະບາງເນາະ. ກໍຂຽນໃສ່ນີ້ຫຼວງພະບາງ. ໂອ້ຍ ມັນບໍ່ອອກຊໍນີ້. ນີ້ ຫຼວງພະບາງ ກໍຄັນຢາກໃຫ້ມັນງາມໆ ໃຫ້ມີແສງສີ ເຮັດດາວນີ້ ດາວແຊວນີ້ ນີ້ ດາວໃສ່ ນີ້ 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 ຫຼາຍໆໂລດ ຖ້າວ່າມີອັນ ມັນເປັນຜ້າເນາະ. ນີ້ ກໍຊິງາມ.